3 ໂມງສຸດທ້າຍ ແລ້ວກໍລົງມາເລີຍນີ້ ບໍ່ທັນອັນນັ້ນຊ້ຳ ເກືອບ ແຕ່ວ່າໄດ້ແຕ່ໂຕໜຶ່ງ ໄດ້ຍິນສຽງປືນເພິ່ນແຕກ ຄືຊິຍິງແລ່ນນີ້ແຫຼະ. ສະບາຍດີ ແລະກໍສະຫວັດດີພໍ່ແມ່ພີ່ນ້ອງ ແລະກໍຍິນດີຕ້ອນຮັບເຂົ້າສູ່ຊ່ອງໄຊລາບ້ານນອກ ພີ່ນ້ອງເອີຍ. ມື້ນີ້ເຮົາກະເຂົ້າປ່າ ໄປຫາຢູ່ຫາກິນນີ້ແຫຼະພີ່ນ້ອງເອີຍ. ແລະຈະໄປໃນຄັ້ງນີ້ເຮົາກໍຊິໄດ້ໄປກັບໝູ່ອີກຄົນໜຶ່ງ ແຕ່ວ່າຕອນນີ້ກໍແຍກຍ້າຍກັນໄປແຫຼະ ເພາະວ່າຕອນນີ້ເຮົາກໍຂຶ້ນມາຮອດປ່າແລ້ວທຸກຄົນເອີຍ ແລະກໍຊິໄດ້ເລາະຫາຍິງ ແລະກໍຊິໄດ້ນັດກັນກັບນາຍພານອີກຜູ້ໜຶ່ງ ຫຼືວ່າໝູ່ຄົນໜຶ່ງຫັ້ນນະ ໄດ້ເຈີກັນຢູ່ທີ່ຈຸດພັກຫັ້ນແຫຼະທຸກຄົນເອີຍ. ເອົາ ຈັ່ງໃດກໍໄປລຸ້ນວ່າໄປຕິດຕາມຮັບຊົມນຳກັນ ວ່າຊິໂຊກຊິໝານບໍ່ມື້ນີ້. ຕອນນີ້ເວລາກໍ 14 ໂມງແລ້ວ ດຽວເຮົາກໍຊິຄ່ອຍເລາະໄປ ເລາະເບິ່ງຕາມກົກໝາກໄມ້ຫັ້ນແຫຼະທຸກຄົນເອີຍ. ເລາະເບິ່ງກະຮອກ ຫຼືວ່ານົກ ເພາະວ່າມັນມີໝາກໄມ້ຫຼາຍຊ່ວງນີ້ ໝາກໄມ້ສຸກ ໝາກໄມ້ປ່ານີ້ແຫຼະທຸກຄົນເອີຍ. ຕອນນີ້ເຮົາກໍໄດ້ມາພໍ້ກົກໝາກໄມ້ທຸກຄົນເອີຍ ທີ່ວ່າເຮົາຍ່າງເຂົ້າປ່າ ພໍດີເຫັນກົກໝາກໄມ້ນີ້ແຫຼະທຸກຄົນ ກົກໝາກໄມ້ສຸກ ບໍ່ຮູ້ວ່າໝາກອີ່ຫຍັງ ສີສົ້ມໆ ເຫຼືອງໆ ນີ້ແຫຼະທຸກຄົນເອີຍ. ໜ້າຈະມີໂຕສັດເຂົ້າມາກິນນີ້ ມັນມີຮອຍໝູ ບໍ່ຮູ້ຮອຍໝູ ຫຼືວ່າຮອຍພານນີ້ແຫຼະທຸກຄົນ. ມັນຫາກະກິນໃໝ່ໆ. ບ່ອນມັນນອນທຸກຄົນເອີຍ ໜ້າຈະເປັນໝູປ່ານີ້ນະ ໝາກໄມ້ສົ້ມໆ ກົກມັນນີ້ທຸກຄົນ. ນີ້ ດຽວເຮົາຊິຂຶ້ນໄປນັ່ງຢູ່ເທິງພຸ້ນແຫຼະ ຊິນັ່ງໄປເທິງ ນັ່ງເທິງຢູ່ກົກໄມ້ນີ້ແຫຼະທຸກຄົນເອີຍ ເພາະວ່າມັນເຂົ້າມາກິນຢູ່ລຸ່ມ. ຮອຍມັນເຕັມເລີຍແຖວນີ້. ຕອນນີ້ກໍໄດ້ຂຶ້ນມາຮອດຢູ່ທີ່ສູງແລ້ວທຸກຄົນເອີຍ ຂຶ້ນມາຮອດຢູ່ທີ່ ຂຶ້ນມາຢູ່ເທິງກົກໄມ້ແລ້ວທຸກຄົນເອີຍ. ນີ້ ສຽງໄກ່ປ່າ ສຽງໄກ່ປ່າໂຕແມ່ທຸກຄົນເອີຍ. ຈັດໄປແລ້ວໜຶ່ງແຕ້ມທຸກຄົນເອີຍ. ໂຕກະຮອກມັນເຂົ້າມາກິນໝາກໄມ້ ນີ້ ເຮົາຍິງຢູ່ເທິງນີ້ແຫຼະທຸກຄົນເອີຍ. ນີ້ນະ ຍິງຢູ່ປາຍສຸດພຸ້ນແຫຼະ ແລ້ວມັນກໍຕົກລົງມາເວີຍ. ຕົກຢູ່ຈຸດນີ້ແຫຼະທຸກຄົນເອີຍ. ຫາກະໄດ້ຍິງກະຮອກໂຕໜຶ່ງທຸກຄົນເອີຍ. ຕອນນີ້ເວລາກະ 16 ໂມງປາຍໜ້ອຍໜຶ່ງ. ໂຕສັດໃຫຍ່ຍັງບໍ່ມາ. ຈັດໄປອີກແລ້ວທຸກຄົນເອີຍ ແຕ້ມທີສອງ ໂຕກະຮອກ. ເຂົ້າມາກິນໝາກໄມ້ຄືເກົ່າ. ແຕກບາດທີສາມທຸກຄົນເອີຍ. ຕອນນີ້ກໍລົງມາໄລ່ກະຮອກ ເພາະວ່າຍັງບໍ່ຕາຍ ເກືອບບໍ່ທັນມັນຊ້ຳ. ໂຕທີສາມແລ້ວ. ໂອ້ຍ ນີ້ທຸກຄົນເອີຍ ເກືອບບໍ່ຕາຍນີ້ ຍັງບໍ່ຕາຍຢູ່. ເອົາ ບັດນີ້ຊິພາໄປເລາະເກັບກະຮອກກ່ອນທຸກຄົນເອີຍ ເພາະວ່າຕອນນີ້ກໍ 18 ໂມງປາຍແລ້ວ. ນີ້ ໂຕທີສອງທຸກຄົນ. ນີ້ ສອງບາດຍິງຕອນທຳອິດນີ້ແຫຼະທຸກຄົນນີ້. ໂຕນີ້ແມ່ນໂຕທີສາມຍິງສຸດທ້າຍ ແລ້ວກໍລົງມາເລີຍນີ້ ບໍ່ທັນ ອັນນັ້ນຊ້ຳ ເກືອບບໍ່ຕາຍທຸກຄົນເອີຍ. ໄດ້ສາມໂຕມື້ນີ້. ເອົາ ບັດນີ້ເຮົາກໍຊິໄດ້ອອກຈາກກົກໝາກໄມ້ນີ້ກ່ອນນະທຸກຄົນເດີ ແລ້ວກໍຊິໄດ້ໄປຫານາຍພານອີກຜູ້ໜຶ່ງກ່ອນ ເພາະວ່າແຍກຍ້າຍກັນໄປກົກໝາກໄມ້ນີ້ແຫຼະທຸກຄົນເອີຍ. ແຕ່ວ່າເຮົາກໍໄດ້ຍິນສຽງປືນເພິ່ນແຕກຢູ່ ກໍບໍ່ຮູ້ວ່າເພິ່ນຍິງອີ່ຫຍັງຫັ້ນນະທຸກຄົນ. ຕອນປະມານ 16 ໂມງນີ້ແຫຼະ ເພິ່ນໄດ້ຍິນສຽງປືນເພິ່ນແຕກຫັ້ນນະ ແລະ ຕອນນີ້ກໍ 18 ໂມງປາຍແລ້ວ ເລີ່ມຄ່ຳແລ້ວ. ດຽວກໍຊິໄຕ່ໂຄມອອກໄປຫາເພິ່ນ ແລ້ວກໍຊິໄດ້ໄປກິນເຂົ້າ ກິນເຂົ້າກິນນ້ຳກ່ອນທຸກຄົນເດີ ເພາະວ່າຕອນນີ້ກໍຢາກກິນເຂົ້າແຮງແລ້ວ. ຕອນນີ້ກໍໄດ້ມາຮອດນາຍພານເພິ່ນແລ້ວ. ໂອ້ ເພິ່ນນະ ດັງໄຟຖ້ານີ້. ໂອ້ ເພິ່ນໄດ້ແລ່ນພີ່ນ້ອງເອີຍ. ນີ້ ໂຕບັກໃຫຍ່ ຄົວໄວ້ຮຽບຮ້ອຍແລ້ວເພິ່ນວ່າ. ໂອ້ ໝານໆ ມື້ນີ້ເຮົາໄດ້ກະຮອກສາມໂຕ ຍິງສາມບາດ. ນາຍພານເພິ່ນພັກໄວ້ສຳບາຍ ມື້ອື່ນເພິ່ນວ່າເມຍແກງໂລດເພິ່ນວ່າ. ເພິ່ນວ່າເຫັນສອງໂຕ ໂຕແລ່ນນີ້ພີ່ນ້ອງເອີຍ ແຕ່ວ່າໄດ້ແຕ່ໂຕໜຶ່ງ. ໄດ້ຍິນສຽງປືນເພິ່ນແຕກ ຄືຊິຍິງແລ່ນນີ້ແຫຼະ. ພັກເປັນຕອນເປັນຕອນໄວ້ສຳບາຍໃຫ້ເມຍແກງ ແມ່ນບໍ່ນາຍພານ? ປີ້ງຂາແລ່ນ ກິນເຂົ້າກ່ອນບັດນີ້. ກິນເຂົ້າແລ້ວຊິໄດ້ໄປເພິກໝາກໄມ້ຕໍ່ພີ່ນ້ອງເອີຍ ເພາະວ່ານາຍພານເພິ່ນເຫັນໂຕ ເຫັນກິນໝາກໄມ້. ມາ ບັດນີ້ກິນເຂົ້ານຳກັນພີ່ນ້ອງ. ນີ້ ປີ້ງຂາແລ່ນ. ມື້ນີ້ໄດ້ກິນອາຫານດີມື້ນີ້. ນ້ຳໃນຄັນມັນບໍ່ໄຫຼມາເລີຍ. ມັກໃຫ້ຫຼັງມັນ ເຈີນະ ມັນເລີ່ມມັກຫຼາຍໆ. ຮຽບຢ່າງມ່ວງ ເປາະໄວ້ ເປາະຢ່າງໂຕນີ້ ຢ່າງໂຕນີ້ ເປາະນາງກະມວຍ ກະຣາກ ຣາກເລີ່ມໜາວໝົດ.